ຈັດຕັ້ງຜັນຂະຫຍາຍຫົກໂຄງການຂອງແຜນງານຮັບປະກັນພະລາທິການໃຫ້ປາກົດຜົນເປັນຈິງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ໃນທຸກໆວັນຈັນ, ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານຮັບປະກັນພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້, ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ຮັບຊົມບົດ ວຽກງານຮັບປະກັນນ້ຳມັນເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ວຽກງານຮັບປະກັນນ້ຳມັນເຊື້ອໄຟ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ, ຈຳເປັນ ແລະ ຂາດບໍ່ໄດ້ໃນທຸກຂົງເຂດວຽກງານ, ເພາະໃນສັງຄົມປັດຈຸບັນນີ້ ບໍ່ວ່າຈະເປັນທຳການຜະລິດ, ທຸລະກິດຕ່າງໆ ລ້ວນແລ້ວແຕ່ນຳໃຊ້ເຄື່ອງຈັກເຂົ້າໃນການຜະລິດ. ນ້ຳມັນເຊື້ອໄຟເປັນພະລັງງານ ເຮັດໃຫ້ກົນຈັກມີການຂັບເຄື່ອນໄດ້ຕາມຄວາມຕ້ອງການ, ສາມາດນຳໃຊ້ກັບພາຫະນະໃນການສັນຈອນໄປມາໄດ້ຢ່າງສະດວກ. ສະນັ້ນ, ນ້ຳມັນເຊື້ອໄຟແມ່ນມີຄວາມສຳຄັນຫຼາຍໃນການດຳລົງຊີວິດປະຈຳວັນ. ໃນນັ້ນ, ກຳລັງປ້ອງກັນຄວາມສະຫງົບແມ່ນກຳລັງໜຶ່ງທີ່ເຮັດໜ້າທີ່ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ມີຄວາມຈຳເປັນຕ້ອງການນ້ຳມັນເຊື້ອໄຟມາຮັບໃຊ້ເຂົ້າໃນວຽກງານວິຊາສະເພາະຂອງຕົນ. ສະນັ້ນ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບຈຶ່ງມອບໝາຍໃຫ້ກົມເຊື້ອໄຟຄົ້ນຄວ້າ, ວາງແຜນການ, ລະບຽບການ, ວິທີການຄຸ້ມຄອງ, ນຳໃຊ້, ສ້າງແຜນການຈັດຊື້, ການເບີກຈ່າຍ, ຄຸ້ມຄອງ, ກວດກາ, ຮັບປະກັນນ້ຳມັນເຊື້ອໄຟ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ໃຫ້ແກ່ກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ. ກົມເຊື້ອໄຟແມ່ນກົມວິຊາສະເພາະໜຶ່ງ ທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີພາລະບົດບາດທຽບເທົ່າກັບບັນດາກົມທີ່ຂຶ້ນກັບກົມໃຫຍ່ພະລາທິການ. ກົມເຊື້ອໄຟປະກອບມີຄະນະກົມສາມສະຫາຍ, ຍິງໜຶ່ງສະຫາຍ, ປະກອບມີສີ່ພະແນກຂຶ້ນກັບຄື ພະແນກບໍລິຫານສັງລວມ, ພະແນກແຜນການ, ພະແນກຄຸ້ມຄອງເຊື້ອໄຟ ແລະ ພະແນກຄຸ້ມຄອງສາງ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະນຳກົມເຊື້ອໄຟ ໄດ້ເອົາໃຈໃສ່ນຳພາຊີ້ນຳວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ສາມາດກຳແໜ້ນຕໍ່ໜ້າທີ່ວຽກງານຂອງຕົນ, ພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍ. ການຮັບປະກັນນ້ຳມັນເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ ສາມາດຮັບປະກັນໄດ້ການເບີກຈ່າຍນ້ຳມັນເຊື້ອໄຟໃຫ້ບັນດາກົມກອງໃນກຳລັງປ້ອງກັນຄວາມສະຫງົບຖືກຕ້ອງ, ພຽງພໍກັບຄວາມຕ້ອງການຂອງເຫຼົ່າຮົບວິຊາສະເພາະ, ໄດ້ເປັນເຈົ້າການປະສານສົມທົບກັບບັນດາກົມກອງອ້ອມຂ້າງກະຊວງ, ກອງບັນຊາການ ປກສ ແຂວງ, ນະຄອນຫຼວງ ໃນການຂຶ້ນແຜນຄວາມຕ້ອງການ ເພື່ອຂໍອະນຸມັດຕາມແຜນຄວາມຕ້ອງການນ້ຳມັນເຊື້ອໄຟ, ທັງຊຸກຍູ້, ຄຸ້ມຄອງ, ປົກປັກຮັກສາ, ຕິດຕາມ, ກວດກາ ແລະ ສະຫຼຸບການຈັດຕັ້ງປະຕິບັດຮັບປະກັນວຽກງານດັ່ງກ່າວໃຫ້ມີປະສິດທິຜົນ. ໃນ 1 ປີຜ່ານມາ, ໄດ້ຈັດຕັ້ງປະຕິບັດເບີກຈ່າຍນ້ຳມັນເຊື້ອໄຟຈຳນວນ 400,000 ກວ່າລິດ, ມູນຄ່າ 10 ຕື້ກວ່າກີບ. ໃນນີ້ ຮັບໃຊ້ວຽກງານບໍລິຫານຈຳນວນ 200,000 ກວ່າລິດ, ມູນຄ່າ 4 ຕື້ກວ່າກີບ, ນ້ຳມັນວິຊາສະເພາະຈຳນວນ 83,000 ລິດ, ມູນຄ່າ 1 ຕື້ກວ່າກີບ, ນ້ຳມັນຫຼໍ່ລື່ນຈຳນວນ 6,000 ກວ່າລິດ, ມູນຄ່າ 300 ກວ່າລ້ານກີບ. ນອກນີ້ ໄດ້ເບີກຈ່າຍຮັບໃຊ້ວຽກງານສຸກເສີນກະຊວງປ້ອງກັນຄວາມສະຫງົບຈຳນວນ 150,000 ລິດ, ມູນຄ່າ 3 ຕື້ກວ່າກີບ. ໄດ້ປັບປຸງບັນດາສາງນ້ຳມັນ ເພື່ອຮັບປະກັນໃຫ້ພຽງພໍທາງດ້ານຈຳນວນ ແລະ ຄຸນນະພາບ. ໄດ້ເພີ່ມຖັງບັນຈຸນ້ຳມັນ 50,000 ລິດ ຢູ່ປ້ຳນ້ຳມັນໂພນພະເນົາ ແລະ ຖັງ 10,000 ລິດ ຢູ່ປ້ຳນ້ຳມັນກອງບັນຊາການປ້ອງກັນເຄື່ອນທີ່. ພ້ອມທັງສ້ອມແປງປ່ຽນຖ່າຍລະບົບໄຟຟ້າໃຫ້ມີຄວາມປອດໄພ. ນອກຈາກວຽກງານວິຊາສະເພາະແລ້ວ, ຄະນະພັກ, ຄະນະນຳກົມເຊື້ອໄຟ ຍັງໄດ້ເອົາໃຈໃສ່ນຳພາຊີ້ນຳ ສ້າງທຸກເງື່ອນໄຂໃຫ້ອົງການຈັດຕັ້ງຊາວໜຸ່ມ, ແມ່ຍິງ, ກຳມະບານ ເຄື່ອນໄຫວສ້າງຂະບວນການຕ່າງໆ, ປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ສາມດີຂອງແມ່ຍິງ ແລະ ຫ້າເປັນເຈົ້າຂອງກຳມະບານ. ຮັກສາໄດ້ຄວາມສາມັກຄີພາຍໃນຢ່າງໜັກແໜ້ນ, ໄດ້ພ້ອມກັນປະຕິບັດລະບອບຮ່ວມຊີວິດຈຸພັກ, ໜ່ວຍພັກ, ກົມກອງ ເປັນປະຈຳ. 1 ປີຜ່ານມາ, ນາຍ ແລະ ພົນຕຳຫຼວດພາຍໃນກົມເຊື້ອໄຟ ໄດ້ຮັບອະນຸມັດເລື່ອນຊັ້ນຫ້າສະຫາຍ, ພັກປະຈຳປີ 15 ສະຫາຍ, ປະຈຳການສາງນ້ຳມັນ 365 ຄັ້ງ, ຮັບປະກັນຄວາມປອດໄພໄດ້ 100 ສ່ວນຮ້ອຍ. ນອກນັ້ນ, ຍັງໄດ້ປຸກລະດົມໃຫ້ນາຍ ແລະ ພົນຕຳຫຼວດ ເພີ່ມພູນຜະລິດຜົນຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຕາມເງື່ອນໄຂ ແລະ ຄວາມສາມາດຂອງແຕ່ລະຄອບຄົວ ດ້ວຍຮູບການປູກຝັງລ້ຽງສັດ, ຄ້າຂາຍ ແລະ ອື່ນໆ ທີ່ຖືກຕ້ອງຕາມລະບຽບກົດໝາຍ ເພື່ອສ້າງໃຫ້ມີລາຍຮັບເຂົ້າສູ່ຄອບຄົວເພີ່ມຂຶ້ນເລື້ອຍໆ. ທ່ານພັນເອກ ໂພໄຊ ຫົງຄຳ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າກົມເຊື້ອໄຟ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕື່ມອີກວ່າ. ຂ້າພະເຈົ້າ ພັນເອກ ໂພໄຊ ຫົງຄຳ ຮອງກົມເຊື້ອໄຟ ຂໍລາຍງານການຈັດຕັ້ງປະຕິບັດວຽກງານຮັບປະກັນນ້ຳມັນເຊື້ອໄຟ ໃຫ້ກຳລັງປ້ອງກັນຄວາມສະຫງົບໃນ 1 ປີຜ່ານມາ. ຄືດັ່ງບັນດາທ່ານໄດ້ຮັບຮູ້, ກົມເຊື້ອໄຟແມ່ນກົມວິຊາສະເພາະໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ໄດ້ຮັບການແຕ່ງຕັ້ງຂຶ້ນຕາມຂໍ້ຕົກລົງສະບັບເລກທີ 1076/ປກສ ລົງວັນທີ 31 ກໍລະກົດ ປີ 2012. ກົມເຊື້ອໄຟມີບົດບາດເປັນເສນາທິການໃຫ້ກົມໃຫຍ່ພະລາທິການ ຄົ້ນຄວ້າ, ສ້າງແຜນການຈັດຊື້, ເບີກຈ່າຍ, ຄຸ້ມຄອງ, ກວດກາ ເພື່ອຮັບປະກັນນ້ຳມັນເຊື້ອໄຟໃຫ້ແກ່ກຳລັງປ້ອງກັນຄວາມສະຫງົບ. ກົມເຊື້ອໄຟປະກອບມີສີ່ພະແນກຂຶ້ນກັບ ຄື ພະແນກບໍລິຫານສັງລວມ, ພະແນກແຜນການ, ພະແນກຄຸ້ມຄອງເຊື້ອໄຟ ແລະ ພະແນກຄຸ້ມຄອງສາງ. ມີຄະນະກົມສາມສະຫາຍ, ຍິງໜຶ່ງສະຫາຍ ແລະ ມີໜ້າທີ່ດັ່ງນີ້: ໜຶ່ງ, ຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພາກລັດ, ບັນດາມະຕິຄຳສັ່ງ, ລະບຽບການຕ່າງໆຂອງຂັ້ນເທິງ ແລະ ທິດທາງແຜນການຂອງກະຊວງ ກໍຄືກົມໃຫຍ່ພະລາທິການ ເພື່ອນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ສອງ, ສຶກສາອົບຮົມການເມືອງນຳພາແນວຄິດ ໃຫ້ນາຍ ແລະ ພົນຕຳຫຼວດມີຄວາມຈົງຮັກພັກດີ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດ. ສາມ, ຄົ້ນຄວ້າສ້າງນິຕິກຳ, ລະບຽບການຕ່າງໆທີ່ພົວພັນເຖິງວຽກງານຂອງຕົນ ເພື່ອນຳສະເໜີຂັ້ນເທິງອະນຸມັດປະກາດໃຊ້ຢ່າງເປັນທາງການ. ສີ່, ຊີ້ນຳນຳພາ, ບັນຊາຄຸ້ມຄອງກວດກາ, ກໍ່ສ້າງປັບປຸງກຳລັງໃຫ້ເຂັ້ມແຂງທາງດ້ານການຈັດຕັ້ງ, ໜັກແໜ້ນທາງດ້ານການເມືອງ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ ແລະ ແບບແຜນວິທີເຮັດວຽກຢ່າງມີວິທະຍາສາດ. ຫ້າ, ຄົ້ນຄວ້າສ້າງ ແລະ ຈັດຕັ້ງປະຕິບັດແຜນການຈັດຊື້ເບີກຈ່າຍນ້ຳມັນເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະໃຫ້ຖືກຕ້ອງຕາມລະບຽບຫຼັກການ. ຫົກ, ຮັບປະກັນນ້ຳມັນເຊື້ອໄຟໃຫ້ບັນດາກົມກອງອ້ອມຂ້າງກະຊວງ, ປກສ ແຂວງ, ນະຄອນຫຼວງ ເຄື່ອນໄຫວວິຊາສະເພາະຕາມຫຼັກການ. ເຈັດ, ວາງມາດຕະການຄຸ້ມຄອງກວດກາລະບົບສາງນ້ຳມັນເຊື້ອໄຟຢູ່ຂັ້ນທ້ອງຖິ່ນໃຫ້ຖືກຕ້ອງສອດຄ່ອງຕາມລະບຽບຫຼັກການ. ແປດ, ກໍ່ສ້າງຝຶກອົບຮົມ, ບຳລຸງຍົກລະດັບໃຫ້ນາຍ ແລະ ພົນຕຳຫຼວດ ເພື່ອຍົກສູງຄວາມຮູ້ຄວາມສາມາດ ແລະ ແບບແຜນວິທີເຮັດວຽກຢ່າງມີວິທະຍາສາດ. ເກົ້າ, ສ້າງແຜນການ, ແຜນງົບປະມານຄຸ້ມຄອງ, ກວດກາການຈັດຕັ້ງປະຕິບັດງົບປະມານ, ປົກປັກຮັກສາຊັບສິນ, ພາຫະນະ, ອາວຸດຍຸດໂທ, ວັດຖຸອຸປະກອນ ຢູ່ໃນຂອບເຂດ ຂອງຕົນຮັບຜິດຊອບ. 10 ປະສານສົມທົບກັບບັນດາກົມກອງອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບແຂວງນະຄອນຫຼວງ, ບັນດາກະຊວງ, ອົງການຈັດຕັ້ງອ້ອມຂ້າງກະຊວງ ແລະ ທ້ອງຖິ່ນທີ່ກ່ຽວຂ້ອງກັບວຽກງານຂອງຕົນ. ການຈັດຕັ້ງປະຕິບັດວຽກງານວິຊາສະເພາະໃນ 1 ປີຜ່ານມາ. ໜຶ່ງ, ວຽກງານຮັບປະກັນນ້ຳມັນເຊື້ອໄຟ. ການຮັບປະກັນນ້ຳມັນເຊື້ອໄຟ ໄດ້ຫັນເຂົ້າສູ່ລະບຽບຫຼັກການ ເປັນຕົ້ນ ແມ່ນລະບົບບັນຊີຕິດຕາມການຮັບຈ່າຍນ້ຳມັນເຊື້ອໄຟ ໃຫ້ຖືກເປົ້າໝາຍ, ຖືກຫ່ວງ, ມີຄວາມເປັນເອກະພາບ, ຮັດກຸມ ແລະ ຊັດເຈນ. ຮັບປະກັນຕອບສະໜອງນ້ຳມັນເຊື້ອໄຟ, ຮັບໃຊ້ວຽກງານບໍລິຫານ ແລະ ວິຊາສະເພາະ, ປ້ອງກັນຄວາມສະຫງົບ, ທັນກຳນົດ, ພຽງພໍກັບດ້ານຈຳນວນ ແລະ ຄຸນນະພາບ. ຈັດຕັ້ງສະສົມນ້ຳມັນເຊື້ອໄຟແຮ່ສຳຮອງ ຖືກຕ້ອງຕາມລະບຽບວິຊາສະເພາະ ແລະ ສາມາດຮັບປະກັນທັນກັບສະພາບການ. ຜ່ານການຕອບສະໜອງນ້ຳມັນເຊື້ອໄຟ ໃຫ້ບັນດາເຫຼົ່າລົບວິຊາສະເພາະກຳລັງປ້ອງກັນຄວາມສະຫງົບ ໃນໄລຍະ 1 ປີຜ່ານມາ ໄດ້ເບີກຈ່າຍທັງໝົດ 489,000 ກວ່າລີດ, ເປັນມູນຄ່າ 10 ກວ່າຕື້ກີບ. ໃນນີ້ຮັບໃຊ້ວຽກງານບໍລິຫານ 200,000 ກວ່າລີດ, ມູນຄ່າ 4 ຕື້ກວ່າກີບ, ນ້ຳມັນວິຊາສະເພາະ 83,000 ກວ່າລີດ, ມູນຄ່າ 1 ຕື້ກວ່າກີບ, ນ້ຳມັນຫຼໍ່ລື່ນຈຳນວນ 6,000 ກວ່າລີດ, ມູນຄ່າ 300 ກວ່າລ້ານກີບ. ນອກນີ້ຍັງໄດ້ເບີກຈ່າຍຮັບໃຊ້ວຽກງານສຸກເສີນຂອງກະຊວງ ຈຳນວນ 150,000 ກວ່າລີດ, ມູນຄ່າ 3 ຕື້ກວ່າກີບ. ສອງ, ວຽກງານພົວພັນຈັດຊື້ນ້ຳມັນ ໄດ້ຮັບອະນຸມັດຕົວເລກງົບປະມານນ້ຳມັນເຊື້ອໄຟ ປະຈຳປີ 2025 ຈຳນວນ 38 ຕື້ກວ່າກີບ, ທຽບໃສ່ປີ 2024 ຫຼຸດລົງ 22 ເປີເຊັນ. ໃນນີ້ແບ່ງໃຫ້ ປກສ ແຂວງນະຄອນຫຼວງ ຈັດຕັ້ງປະຕິບັດຢູ່ທ້ອງຖິ່ນ 8 ຕື້ກວ່າກີບ ແລະ ຈັດຕັ້ງປະຕິບັດຢູ່ບັນດາກົມກອງອ້ອມຂ້າງກະຊວງ 28 ຕື້ກວ່າກີບ. ພົວພັນຈັດຊື້ນ້ຳມັນນຳລັດວິສາຫະກິດນ້ຳມັນເຊື້ອໄຟລາວ ທັງໝົດ 200,000 ກວ່າລີດ, ມູນຄ່າ 8 ຕື້ກວ່າກີບ. ໃນນີ້ກະຊວນ 100,000 ກວ່າລີດ, ມູນຄ່າ 1 ຕື້ກວ່າກີບ, ແອັດຊັງ 75,000 ລີດ, ມູນຄ່າ 1 ຕື້ກວ່າກີບ, ແກລັດ ແລະ ນ້ຳມັນລີນ ມູນຄ່າ 28 ລ້ານກວ່າກີບ, ບົງເຊື້ອໄຟ ມູນຄ່າ 5 ຕື້ກວ່າກີບ. ສາມ, ວຽກງານຄຸ້ມຄອງນ້ຳມັນເຊື້ອໄຟ ເອົາໃຈໃສ່ປັບປຸງ ແລະ ພັດທະນາວຽກງານຮັບປະກັນນ້ຳມັນເຊື້ອໄຟຂອງກຳລັງປ້ອງກັນຄວາມສະຫງົບ, ສາມາດຮັບປະກັນນ້ຳມັນເຊື້ອໄຟໃຫ້ບັນດາກົມກອງໃນກຳລັງປ້ອງກັນຄວາມສະຫງົບ, ປັບປຸງລະບົບບັນຊີ, ຕິດຕາມການຮັບຈ່າຍນ້ຳມັນເຊື້ອໄຟ ຫັນເຂົ້າສູ່ລະບຽບຫຼັກການວິຊາສະເພາະ ແລະ ເປັນເອກະພາບທົ່ວກຳລັງປ້ອງກັນຄວາມສະຫງົບ. ວຽກງານກໍ່ສ້າງຂະແໜງເຊື້ອໄຟ ເອົາໃຈໃສ່ປັບປຸງ ແລະ ກໍ່ສ້າງເຫຼົ່າລົບວິຊາສະເພາະນ້ຳມັນເຊື້ອໄຟຂອງກຳລັງປ້ອງກັນຄວາມສະຫງົບ, ສ້າງແຜນບຳລຸງກໍ່ສ້າງພະລັງງານເຊື້ອໄຟ, ຄຸ້ມຄອງຊີ້ນຳວິຊາສະເພາະຕາມສາຍຕັ້ງ, ກວດກາການເຄື່ອນໄຫວວຽກງານເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບ. ການຈັດຕັ້ງປະຕິບັດໃນ 1 ປີຜ່ານມາ ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຂໍ້ສະດວກ, ກົມເຊື້ອໄຟໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຈາກຄະນະພັກຂັ້ນເທິງ, ມີຄະນະພັກກົມໃຫຍ່ຊີ້ນຳໂດຍກົງ, ມີມະຕິກອງປະຊຸມໃຫຍ່ຂອງອົງຄະນະພັກຂັ້ນເທິງ ເປັນເຂັມຊີ້ທິດເຍືອງທາງໃນການຈັດຕັ້ງປະຕິບັດໜ້າທີ່, ມີການຈັດຕັ້ງເປັນລະບົບ ທັງສາຍພັກສາຍລັດ, ອົງການຈັດຕັ້ງມະຫາຊົນ, ມີລະບຽບວິໄນວິຊາສະເພາະ ແລະ ກົດໝາຍທີ່ກ່ຽວຂ້ອງ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານການເມືອງຂອງຕົນ. ຖັນແຖວພະນັກງານວິຊາການໄດ້ຮັບການບຳລຸງກໍ່ສ້າງຢ່າງເປັນລະບົບຢູ່ພາຍໃນ ແລະ ຕ່າງປະເທດ, ມີບົດຮຽນ ແລະ ປະສົບການຕົວຈິງໃນການເຄື່ອນໄຫວວຽກງານ, ມີກົນໄກປະສານງານ, ລະບອບສ່ອງແສງລາຍງານ, ກຳນົດພາລະບົດບາດໜ້າທີ່ຂອງກົມເຊື້ອໄຟ, ພະແນກວິຊາສະເພາະຢ່າງລະອຽດຈະແຈ້ງ, ມີມູນເຊື້ອຄວາມສາມັກຄີເປັນເອກະພາບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ຂໍ້ຫຍຸ້ງຍາກ, ການຈັດຕັ້ງຂະແໜງເຊື້ອໄຟຍັງບໍ່ທັນເປັນເອກະພາບທົ່ວກຳລັງປ້ອງກັນຄວາມສະຫງົບ, ກົມກອງຮາກຖານຍັງບໍ່ໄດ້ສ້າງຕັ້ງຂະແໜງເຊື້ອໄຟ, ເຮັດໃຫ້ການຊີ້ນຳວຽກງານວິຊາສະເພາະຕາມສາຍຕັ້ງພົບຄວາມຫຍຸ້ງຍາກ. ຂໍ້ກຳນົດ, ລະບຽບການ, ນິຕິກຳ ກ່ຽວກັບວຽກງານເຊື້ອໄຟ ສຳເລັດຂັ້ນກົມກອງ ແຕ່ຍັງບໍ່ທັນໄດ້ໄປຜັນຂະຫຍາຍນຳໃຊ້ທົ່ວກຳລັງປ້ອງກັນຄວາມສະຫງົບ. ຄວາມຮູ້ຄວາມສາມາດຂອງພະນັກງານວິຊາການຈຳນວນໜຶ່ງບໍ່ທັນໄດ້ພັດທະນາ. ການປະຕິບັດລະບຽບຫຼັກການວິຊາສະເພາະບາງກົມກອງຍັງບໍ່ທັນເຂັ້ມງວດ. ສະພາບແວດລ້ອມພາຍໃນພາຍນອກປາກົດການຫຍໍ້ທໍ້ ມີຜົນກະທົບໂດຍກົງ ແລະ ທາງອ້ອມຕໍ່ສະພາບແນວຄິດຈິດໃຈການດຳລົງຊີວິດຂອງນາຍ ແລະ ພົນຕຳຫຼວດ. ທິດທາງແຜນການໃນຕໍ່ໜ້າ. ໜຶ່ງ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດ ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ. ສອງ, ປັບປຸງລະບອບແບບແຜນ ວິທີນຳພາຂອງກົມໃຫ້ແທດກັບສະພາບຕົວຈິງ. ຈັດຕັ້ງເຜີຍແຜ່ນິຕິກຳວຽກງານເຊື້ອໄຟໃຫ້ບັນດາກົມກອງອ້ອມຂ້າງ ປກສ ແຂວງນະຄອນຫຼວງ ເພື່ອເປັນບ່ອນອີງໃນການຮັບປະກັນນ້ຳມັນເຊື້ອໄຟ. ສາມ, ຮັບປະກັນນ້ຳມັນເຊື້ອໄຟຕອບສະໜອງໃຫ້ກຳລັງປ້ອງກັນຄວາມສະຫງົບ ພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ສະສົມສຳຮອງນ້ຳມັນເຊື້ອໄຟພຽງພໍທາງດ້ານຈຳນວນ ແລະ ຄຸນນະພາບ. ສີ່, ປັບປຸງກໍ່ສ້າງວຽກງານເຊື້ອໄຟຕາມທິດຫັນເປັນອຸດສາຫະກຳທັນສະໄໝ, ປະກອບສ່ວນເຂົ້າໃນການພັດທະນາວຽກງານພະລາທິການປ້ອງກັນຄວາມສະຫງົບ. ຫ້າ, ບຳລຸງກໍ່ສ້າງພະນັກງານເຊື້ອໄຟເປັນລະບົບ, ສູ້ຊົນສ້າງຕັ້ງພະແນກເຊື້ອໄຟຢູ່ບັນດາກົມກອງອ້ອມຂ້າງກະຊວງ ປກສ ແຂວງ ແລະ ນະຄອນຫຼວງ. ຫົກ, ຈັດຕັ້ງເບີກຈ່າຍນ້ຳມັນເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບທັນເວລາຄົບຖ້ວນຕາມລະບອບອັດຕາຂອງກົມກອງ, ຮັບປະກັນນ້ຳມັນເຊື້ອໄຟຮັບໃຊ້ວຽກງານວິຊາສະເພາະຮີບດ່ວນຂອງກະຊວງປ້ອງກັນຄວາມສະຫງົບ. ເຈັດ, ເປັນເຈົ້າການພົວພັນກົມກອງ ແລະ ຂະແໜງການທີ່ກ່ຽວຂ້ອງ ເພື່ອຈັດຊື້ນ້ຳມັນຕາມງົບປະມານທີ່ໄດ້ອະນຸມັດ, ຈັດຕັ້ງປະຕິບັດຖືກຕ້ອງຕາມຂັ້ນຕອນ, ຕາມກົດໝາຍວ່າດ້ວຍການຈັດຊື້ຈັດຈ້າງຢ່າງເຂັ້ມງວດ. ແປດ, ປັບປຸງລະບົບບັນຊີນ້ຳມັນເຊື້ອໄຟໃຫ້ເປັນເອກະພາບທົ່ວກຳລັງປ້ອງກັນຄວາມສະຫງົບ, ປັບປຸງກົນໄກ ແລະ ຮູບການເບີກຈ່າຍນ້ຳມັນເຊື້ອໄຟ, ນຳໃຊ້ເຕັກໂນໂລຊີໃນການຄຸ້ມຄອງນ້ຳມັນເຊື້ອໄຟ, ຊີ້ນຳວຽກງານວິຊາສະເພາະຕາມສາຍຕັ້ງໃຫ້ເປັນຮູບປະທຳເທື່ອລະກ້າວ. ເກົ້າ, ປັບປຸງລະບົບສາງນ້ຳມັນ, ປ້ຳເບີກຈ່າຍໃຫ້ໄດ້ມາດຕະຖານເຕັກນິກ ແລະ ຮັບປະກັນຄວາມປອດໄພສູງ. ສະນັ້ນ, ເພື່ອສືບຕໍ່ປັບປຸງວຽກງານນ້ຳມັນເຊື້ອໄຟຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມຮັບປະກັນເປັນລະບຽບ ແລະ ສອດຄ່ອງກັບຈຸດພິເສດຂອງແຕ່ລະກົມກອງ, ໃນນາມຄະນະພັກ, ຄະນະບັນຊາກົມເຊື້ອໄຟ ຈຶ່ງຮຽກຮ້ອງມາຍັງຄະນະພັກ, ຄະນະບັນຊາກົມກອງອ້ອມຂ້າງກະຊວງ ປກສ ແຂວງນະຄອນຫຼວງ ຕ້ອງເອົາໃຈໃສ່ຊີ້ນຳວຽກງານຄຸ້ມຄອງນ້ຳມັນເຊື້ອໄຟຂອງບັນດາກົມກອງຂອງຕົນ ຫັນເຂົ້າສູ່ລະບຽບຫຼັກການ ເປັນຕົ້ນແມ່ນລະບົບບັນຊີຕິດຕາມການມອບຮັບ, ການຈ່າຍນ້ຳມັນເຊື້ອໄຟໃຫ້ຖືກເປົ້າໝາຍ, ຖືກຫ່ວງ, ມີຄວາມເປັນເອກະພາບ, ຮັດກຸມ ແລະ ຊັດເຈນ, ຮັບປະກັນຕອບສະໜອງນ້ຳມັນເຊື້ອໄຟ, ຮັບໃຊ້ວຽກງານວິຊາສະເພາະປ້ອງກັນຄວາມສະຫງົບ, ພຽງພໍທາງດ້ານຈຳນວນ ແລະ ຄຸນນະພາບ. ຈັດຕັ້ງສະສົມແຮ່ສຳຮອງໃຫ້ຖືກຕ້ອງຕາມລະບຽບຫຼັກການວິຊາສະເພາະ, ສາມາດຮັບປະກັນໄດ້ທັນສະພາບການ. ສະເພາະນາຍ ແລະ ພົນຕຳຫຼວດກົມເຊື້ອໄຟ ຕ້ອງໄດ້ເພີ່ມຄວາມເປັນເຈົ້າການໃນການຄຸ້ມຄອງກວດກາ ຮັບປະກັນນ້ຳມັນເຊື້ອໄຟໃຫ້ກຳລັງປ້ອງກັນຄວາມສະຫງົບ, ເອົາໃຈໃສ່ຄົ້ນຄວ້າ, ວາງແຜນການປະຕິບັດໜ້າທີ່ວຽກງານໃຫ້ສອດຄ່ອງກັບສະພາບຄວາມເປັນຈິງໃນແຕ່ລະໄລຍະ. ທ້າຍນີ້, ຂ້າພະເຈົ້າຕາງໜ້ານາຍ ແລະ ພົນຕຳຫຼວດກົມເຊື້ອໄຟ ຂໍອວຍພອນໄຊອັນປະເສີດໃຫ້ແກ່ທາງຄະນະພັກຄະນະບັນຊາກະຊວງປ້ອງກັນຄວາມສະຫງົບ, ກໍຄືຄະນະພັກຄະນະບັນຊາກົມໃຫຍ່ພະລາທິການ, ພ້ອມດ້ວຍນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກຄວາມຈະເລີນໃນໜ້າທີ່ການງານ, ສືບຕໍ່ນຳພາ ກຳລັງປ້ອງກັນຄວາມສະຫງົບເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຂໍຂອບໃຈ. ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນຂ່າວຕ່າງໆ ທີ່ເຄື່ອນໄຫວພາຍໃນກົມໃຫຍ່ພະລາທິການ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ຈາກນີ້ໄປເຮົາໄປພັກກັນກ່ອນ ແລ້ວຈຶ່ງກັບເຂົ້າມາໄລຍະຕໍ່ໄປຂອງທາງລາຍການ. ລາຍການລ້ຽງດູກຳລັງ ເປັນລາຍການທີ່ນຳສະເໜີຜົນງານການເຄື່ອນໄຫວຂອງກຳລັງພະລາທິການປ້ອງກັນຄວາມສະຫງົບ ເຂົ້າໃນວຽກງານການຮັບປະກັນການສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ການເບິ່ງແຍງຮັກສາສຸຂະພາບ, ວຽກງານການກໍ່ສ້າງສ້ອມແປງ ແລະ ເຮັດການຜະລິດທຸລະກິດຕ່າງໆ ເພື່ອແກ້ໄຂຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບ ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ໂດຍສະເພາະແມ່ນການນຳເອົາເຕັກນິກທາງດ້ານວິຊາການໃນການນຳພາປະກອບອາຊີບຕ່າງໆ ອັນທີ່ເປັນປະໂຫຍດມາສູ່ທ່ານຜູ້ຊົມຜູ້ຟັງ ເພື່ອນຳໄປພັດທະນາເປັນອາຊີບຫຼັກ ຫຼື ອາຊີບເສີມຂອງທ່ານໄດ້. ທ່ານສາມາດຮັບຊົມລາຍການນີ້ໄດ້ທຸກໆວັນຈັນ ເວລາ 8 ໂມງ 30 ຫາ 9 ໂມງ ແລະ ເວລາ 20 ໂມງ 30 ຫາ 21 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ ລາວ PSTV ຫຼື ສາມາດຮັບຊົມລາຍການຍ້ອນຫຼັງໄດ້ທີ່ www.youtube.com/ລ້ຽງດູກຳລັງ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນສູງ, ໃນຕໍ່ໜ້າ ຄະນະພັກ, ຄະນະນຳພາຍໃນກົມເຊື້ອໄຟ ຍັງຈະໄດ້ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດ ດ້ວຍຫຼາຍວິທີ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ, ລະບຽບຂອງລັດ, ຕິດພັນກັບລະບຽບຂອງກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍວຽກງານຄຸ້ມຄອງນ້ຳມັນເຊື້ອໄຟ ໃຫ້ມີຄວາມເປັນເອກະພາບກັນ ໃນການຈັດຕັ້ງປະຕິບັດທົ່ວກຳລັງປ້ອງກັນຄວາມສະຫງົບ, ເອົາໃຈໃສ່ເບີກຈ່າຍນ້ຳມັນໃນປ້ຳ ຕາມຄວາມຮຽກຮ້ອງຕ້ອງການ, ເອົາໃຈໃສ່ຄຸ້ມຄອງເຫຼົ່າສາງນ້ຳມັນໃຫ້ມີຄວາມປອດໄພ 100 ສ່ວນຮ້ອຍ ແລະ ສືບຕໍ່ຮັບປະກັນນ້ຳມັນເຊື້ອໄຟ ໃຫ້ແກ່ກຳລັງປ້ອງກັນຄວາມສະຫງົບຄົບຖ້ວນ, ພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນປັດຈຸບັນ. ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວໃຫ້